ສະບາຍດີ ມື້ນີ້ກະວັນທີ 4 ແລ້ວເນາະ ວັນທີ 4 ເດືອນ 3 2019. ມື້ນີ້ຂ້ອຍກະມີຄລິບໃໝ່ອີກແລ້ວເນາະ ຊິມາສອນເນາະ ກະຄືວິທີເຮັດສາລະບານຢູ່ Word 2016 ນີ້ເນາະ ຫຼືວ່າ Word ໃດກະຄືກັນເນາະ ວິທີງ່າຍໆ ສະບາຍໆເນາະ. ຂ້ອຍຈະໄປເປີດໄຟລ໌ຂອງຂ້ອຍກ່ອນເນາະ ໄຟລ໌ ຂ້ອຍມາເປີດແລ້ວເນາະ. ເອົາເນາະ ວິທີເຮັດສາລະບານນີ້ ເຮົາຊິໄປເພີ່ມໜ້າເຈ້ຍໃໝ່ກໍໄດ້ເນາະ ເຮົາຊິມາໄປສ້າງໜ້າເຈ້ຍໃໝ່ກໍໄດ້ ຫຼືວ່າເຮົາຊິເພີ່ມຢູ່ນີ້ເລີຍກໍໄດ້ເນາະ. ຄັນວ່າເຮົາຊິເພີ່ມຢູ່ນີ້ເນາະ ກໍເຂົ້າໄປຢູ່ Insert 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 ເຂົ້າໄປຢູ່ Insert ເນາະ ເຂົ້າໄປ Insert ແລ້ວມັນຈະເຫັນໜ້າເຈ້ຍນີ້ເນາະ ເຂົາວ່າ Page Break ເນາະ Page Break ເຮົາໄປເພີ່ມໜ້າເຈ້ຍແລ້ວເນາະ. ແລ້ວຫຼັງຈາກນີ້ເຮົາເຂົ້າໄປບ່ອນ Table ນີ້ເນາະ Table ຄລິກເຂົ້ານີ້ເນາະ ແລ້ວເຂົ້າໄປຢູ່ທີ່ ໄປຄລິກເອົາສາມທັນເນາະ ສາມທັນ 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 ແລ້ວແຖວມັນຄືກັບຄວາມເຮົາຕ້ອງການເນາະ ຕ້ອງການວ່າເຮົາຊິເຮັດຈັກໜ້າ ໂທດເນາະ ເປັນ ລົບໜ້ານີ້ຖິ້ມກ່ອນເນາະ. ລົບຖິ້ມກ່ອນເນາະ ເຂົ້າໄປໃໝ່ເນາະ ໄປບ່ອນ Table ນີ້ ແລ້ວເອົາສາມທັນນີ້ເນາະ ສາມທັນ. ໂອເຄ ແລ້ວແຖວນີ້ມັນຄືກັບທີ່ວ່າເຮົາຕ້ອງການເນາະ ນີ້ເຮົາກໍສາມາດຂຽນເປັນສາລະບານເນາະ ສາລະບານ ສາລະບານ ສາລະບານເນາະ ແລ້ວຕ້ອງໃຫ້ມັນຢູ່ກາງເນາະ ຢູ່ກາງແຖວ ກາງທັນເນາະ. ແລ້ວນີ້ເຮົາກໍຫຍັບເຂົ້າມາເນາະ ເພື່ອວ່າໂຕນີ້ຈະເປັນຫົວຂໍ້ເນາະ ເປັນຫົວຂໍ້ ອັນນີ້ມັນຈະເປັນເລກໜ້າເຈ້ຍເນາະ ອັນນີ້ເນາະ ເລກໜ້າເຈ້ຍ. ແລ້ວຫົວຂໍ້ເນາະ ຫົວຂໍ້ນີ້ເຮົາໃສ່ກໍໄດ້ ຫຼືວ່າບໍ່ໃສ່ກໍໄດ້ເນາະ ຫົວຂໍ້ກັບໜ້າເຈ້ຍເນາະ ແລ້ວແຕ່ວ່າເຮົາຊິໃສ່ເນາະ. ຄັນວ່າເຮົາໃສ່ນີ້ ເຮົາຕ້ອງຂຽນຢູ່ນີ້ເປັນຫົວຂໍ້ ແລ້ວອັນນີ້ກໍເປັນໜ້າເຈ້ຍເນາະ ເຮົາຈຶ່ງມາໃສ່ບົດພາກຢູ່ລຸ່ມນີ້ເນາະ ແຕ່ວ່າຂ້ອຍບໍ່ໃສ່ເນາະ ຂ້ອຍຊິໃສ່ເປັນຕົວເລກໄປເລີຍເນາະ ຊິໃສ່ເປັນ ແມ່ນແຫຼະ ຊິໃສ່ເປັນຕົວໜັງສືໄປເລີຍເນາະ ຫົວຂໍ້ ຂ້ອຍຈະມາເບິ່ງຕາມນີ້ເນາະ ເບິ່ງຕາມນີ້ເນາະ ພາກສະເໜີ ພາກສະເໜີ ກັອບເອົາເລີຍເນາະ ພາກສະເໜີ. ແລ້ວຫົວຂໍ້ເນາະ ຫົວຂໍ້ ຢ່າລືມຫົວຂໍ້ເນາະ ເຮົາກັອບ ກັອບ ຫຼືວ່າເຮົາຍົກມາໃສ່ຢູ່ຫ້ອງນີ້ກໍໄດ້ເລີຍເນາະ ເດ້ ໂອເຄ ຫົວຂໍ້ ຫົວຂໍ້ເດີ ຫົວຂໍ້. ຫົວຂໍ້ເນາະ ໂທດ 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 ໃສ່ບໍ່ຖືກຫ້ອງອີກເນາະ ຫົວຂໍ້ທີໜຶ່ງເນາະ ເຮົາໃສ່ເປັນໜຶ່ງເນາະ ແລ້ວນີ້ມັນເປັນໜ້າທີໜຶ່ງເນາະ ພາກສະເໜີເປັນໜ້າທີໜຶ່ງເນາະ ເຮົາກໍໃສ່ເປັນໜຶ່ງ ແລ້ວຫຼັງຈາກນັ້ນເນາະ ເຮົາເລື່ອນຫາແຕ່ລະຂໍ້ເນາະ ແຕ່ລະຄຳ ຫົວຂໍ້ຂອງເຮົາເນາະ ກັອບມາ Ctrl C ເນາະ Ctrl V ເລີຍ ໂອເຄ ຂໍ້ 1.1 ເນາະ 1.1 ອັນນີ້ກໍເປັນໜ້າທີສອງເນາະ. ຄັນວ່າເຮົາໄປເພີ່ມເນາະ ໄປເພີ່ມ ມັນມີຕົວເລກໂຕໜ້າສາລະບານເຮົານີ້ ເຮົາໃສ່ເປັນ ທີສອງກໍໄດ້ເນາະ ໜ້າພາກສະເໜີນີ້ ເຮົາໃສ່ເປັນທີສອງເລີຍກໍໄດ້ເນາະ ທີສອງ ທີສອງ. ແລ້ວຕົວອັນຫົວຂໍ້ເຮົານີ້ເປັນ 1.1 ນີ້ ມັນຈະຢູ່ໜ້າທີສາມເນາະ ໃສ່ໜ້າທີສາມໄປເລີຍເນາະ. ເບິ່ງກ່ອນເນາະ. ຫຼັງຈາກນີ້ເຮົາກໍລົງມາກັອບ ກັອບ ກັອບເນາະ ຫົວຂໍ້ຂອງເຮົາເນາະ ກັອບ ກັອບຫົວຂໍ້ນີ້ກ່ອນເນາະ ກັອບຫົວຂໍ້ 1.2 ກັອບພາດໃສ່ເນາະ ເປັນ 1.2 ເນາະ 1.2 ຢູ່ໜ້າທີສາມເນາະ ທີສາມ. Control C Control V 1.3 1.3. ແລ້ວຂ້ອຍຊິບອກໜ້ອຍໆເອົາເນາະ ເພາະວ່າເປັນຕົວຢ່າງຊື່ໆເນາະ ເປັນຕົວຢ່າງໃຫ້ເຮົາເຂົ້າໃຈວ່າຊິເຮັດຈັ່ງໃດ ຊິສ້າງໜ້າຈັ່ງໃດເນາະ. ນີ້ເປັນຕົວທີສອງເນາະ ທີສອງ ທີສອງ. ນິຍາມເນາະ ນີ້ມັນຈະເປັນ 2.1 ເນາະ 2.1. ແລ້ວວິທີນີ້ເນາະ ວິທີຫຍັບຫົວຂໍ້ຍ່ອຍນີ້ເນາະ ຫົວຂໍ້ຍ່ອຍນີ້ເປັນ 1.1 ນີ້ ເຮົາຕ້ອງໃຫ້ມັນຢູ່ກ່ອງ ບໍ່ໃຫ້ມັນຊື່ກັບນີ້ເນາະ ຊື່ກັບໜ້າພາກນີ້ເນາະ ພາກນີ້ບໍ່ຕ້ອງໃຫ້ມັນຊື່ເນາະ ເຮົາຕ້ອງຫຍັບເຂົ້າມາໜ້ອຍໜຶ່ງເນາະ ທາສີໃສ່ ແລ້ວເຮົາຢູ່ຫຍັບເຂົ້າມາໜ້ອຍໜຶ່ງເນາະ ເຂົ້າເສັ້ນກາງມັນເຂົ້າໃຫ້ເລີຍເນາະ ໂອເຄ. ແລ້ວເຮົາກໍມາໃສ່ໜ້າຂອງມັນເນາະ ເພາະວ່າ 1.3 ມັນຈະຢູ່ໜ້າທີສາມເນາະ ໜ້າທີສາມເຮົາໃສ່ສາມແລ້ວເນາະ ແລ້ວນີ້ນະມັນຈະຢູ່ໜ້າທີສີ່ເນາະ ໜ້າທີສີ່. ຫຼັງຈາກນີ້ເນາະ ເຮົາ ວິທີຊິເພີ່ມຕາຕະລາງເນາະ ທາສີໃສ່ເນາະ ທາສີໃສ່ ແລ້ວເຂົ້າໄປຢູ່ນີ້ເນາະ ບ່ອນ insert ນີ້ເນາະ ບ່ອນ insert ແລ້ວເລື່ອນຫາຕົວອັນ insert below ເນາະ insert below ໝາຍຄວາມວ່າເຮົາເພີ່ມຕາຕະລາງເທິງລົງລຸ່ມເນາະ ເດ້ ມັນຈະເພີ່ມໃຫ້ເນາະ ຄລິກໃສ່ນີ້ເນາະ ທາສີໃສ່ເນາະ ວິທີເພີ່ມຕາຕະລາງເດີ ວິທີເພີ່ມຕາຕະລາງ. ອັນນີ້ກະຄືວ່າເພີ່ມຂຶ້ນເທິງເນາະ ອັນນີ້ກະເພີ່ມລົງລຸ່ມ ອັນນີ້ກະເພີ່ມຊ້າຍ ອັນນີ້ເພີ່ມຂວາເນາະ insert left insert right ເນາະ. ວິທີເພີ່ມຕາຕະລາງນີ້ເນາະ ເຮົາ ອັນ ຕາມຫົວຂໍ້ຂອງເຮົາເນາະ ວ່າມີຈັກຫົວຂໍ້ ເຮົາຕ້ອງໃສ່ຕາມນີ້ເນາະ. ແລ້ວມາໃສ່ຈ້ຳເນາະ ໃສ່ຈ້ຳຂອງມັນເນາະ ເອົາໃສ່ຈ້ຳເນາະ ໃສ່ຈ້ຳ ໂອເຄ ໂອເຄ. ໂອເຄ ໃສ່ຈ້ຳນີ້ເນາະ ເຮົາກັອບປີ້ຕາມນີ້ເນາະ ກັອບປີ້ມາໃສ່ຕາມນີ້ເນາະ ມັນງ່າຍເນາະ. ສົມມຸດວ່າຄັນບໍ່ພໍເຮົາກໍເພີ່ມ ຄັນວ່າມັນຫຼາຍເຮົາກໍລົບອອກເນາະ ໃສ່ໂລດ. ໂອເຄ ອັນນີ້ມັນຫຼາຍເນາະ ເຮົາກໍລົບອອກ ອັນນີ້ກໍລົບອອກ ອັນນີ້ກໍເພີ່ມເນາະ. ຫຼັງຈາກນັ້ນເນາະ ຫຼັງຈາກນັ້ນ ທາສີ ທາສີເນາະ ຄລິກໃສ່ນີ້ເນາະ ແລ້ວຄລິກຂວາ ບໍ່ແມ່ນເນາະ ໄປນີ້ເນາະ ເດ້ ໄປບ່ອນທີ່ layout ນີ້ເນາະ layout ນີ້ ບໍ່ແມ່ນເນາະ ໂທດ ໂທດ ເຂົ້າບ່ອນ design ເນາະ design ແລ້ວໄປ border ເນາະ ໄປ border ນີ້ ແລ້ວເລື່ອນຫາທີ່ວ່າ no border ເນາະ no border ບໍ່ໃສ່ຕາຕະລາງເນາະ. ເດ້ ມັນຈະເປັນສາລະບານໃຫ້ເລີຍເນາະ ເປັນສາລະບານຕົວເລກ ແລ້ວມັນຈະລຽງກັນແນວນີ້ເນາະ ຖືວ່າມັນງ່າຍທີ່ສຸດເລີຍເນາະ. ວິທີເພີ່ມຕາຕະລາງກໍຄືຂ້ອຍບອກເມື່ອກີ້ເນາະ ວິທີເພີ່ມຕາຕະລາງເນາະ ໃສ່ຕາຕະລາງ ເຮົາກໍໃສ່ຄືເກົ່າເນາະ ອໍເນາະ. ເຮົາຊິໃສ່ຕາຕະລາງເນາະ ໃສ່ຕາຕະລາງ ເຮົາກໍຄລິກເຂົ້າມານີ້ຄືເກົ່າເນາະ ແລ້ວກໍໃສ່ເນາະ ເດ້ ຄືຕາຕະລາງ. ວິທີເພີ່ມກໍຈື່ເດີ ວິທີເພີ່ມຕາຕະລາງເນາະ ຖ້າຊິໃສ່ເນາະ ແລ້ວເຂົ້າໄປບົນທີ່ insert ນີ້ເນາະ insert ແລ້ວຄລິກໃສ່ນີ້ເນາະ ເດ້ ມັນຈະມີຕົວເພີ່ມລຸ່ມນີ້ເນາະ ຫຼືວ່າເຮົາຄລິກໃສ່ເລີຍກໍໄດ້ເນາະ. ເດ້ ຄລິກໄປ ເພີ່ມຕາຕະລາງເນາະ ຈົນວ່າຫົວຂໍ້ຂອງເຮົາມັນຊິໄດ້ຈັກໜ້າເນາະ ຈັກອັນແຖວເນາະ ໃສ່ຕາມນີ້ເນາະ. ຫວັງວ່າຄລິບນີ້ກໍຈົບພຽງເທົ່ານີ້ເນາະ. ຂອບໃຈທີ່ວ່າຜູ້ຕິດຕາມຮັບຊົມເນາະ ຖືວ່າຫວັງວ່າຊິເປັນບົດຮຽນເນາະ ຫວັງວ່າຊິເປັນບົດຮຽນໃຫ້ແກ່ທ່ານເນາະ. ຂອບໃຈເນາະ ຄລິບນີ້ກໍຈົບພຽງເທົ່ານີ້ເດີ. ຢ່າລືມກົດໄລກົດແຊໃຫ້ແດ່ເດີ.